ສະບາຍດີສຳລັບທ່ານໃດທີ່ວ່າກຳລັງມີບັນຫາເລື່ອງໜອງຊາຍເນາະ, ບໍ່ວ່າຈະເປັນຂອງບໍ່ໃຫຍ່, ນ້ຳແຕກໄວ, ຂອງຂຶ້ນຊ້າ, ຂອງລົງໄວ ແລະ ແຂງໂຕບໍ່ເຕັມຮ້ອຍເນາະ ແລະ ເຄີຍລອງສິນຄ້າຫຼາຍໂຕມາແລ້ວກໍບໍ່ເຫັນຜົນ ແລະ ກໍເສຍເງິນໄປລ້າໆ. ໂດຍສະເພາະຄົນທີ່ວ່າມີອາຍຸ ຫຼືວ່າຄົນເຖົ້າຄົນແກ່ເນາະ, ຖ້າຈະກິນຢາກະຕຸ້ນກໍມີຜົນກະທົບຫຼາຍຢ່າງຕໍ່ກັບຮ່າງກາຍ, ສະນັ້ນຄວນຫຼີກລ່ຽງເນາະ. ແລະ ມື້ນີ້ເຮົາມີສິນຄ້າມາແນະນຳ, ສິນຄ້າທີ່ບໍ່ແມ່ນຢາ, ບໍ່ຕ້ອງກິນ, ບໍ່ມີຜົນກະທົບຕໍ່ກັບຮ່າງກາຍ ແລະ ກໍເຫັນຜົນຊັດເຈນ ແລະ ທີ່ສຳຄັນ ສິນຄ້າມີຮັບປະກັນຄວາມພໍໃຈ, ຖ້າໃຊ້ແລ້ວບໍ່ດີ, ໃຊ້ແລ້ວບໍ່ເຫັນຜົນ, ຍິນດີຄືນເງິນ 100%. ແລະ ສຳລັບສິນຄ້າໂຕທຳອິດທີ່ວ່າເຮົາຈະເອົາມານຳສະເໜີໃນມື້ນີ້ແມ່ນໂຕນີ້ເລີຍເນາະ, ເປັນບ່ວງຮັດໜອງຊາຍ Z Confident. ໂຕນີ້ເປັນບ່ວງກົມໆແບບຢາງກະຕິວເລີຍເດີ, ແຕ່ວ່າມັນຈະເສັ້ນໃຫຍ່. ໂຕນີ້ເຮັດມາຈາກຊິລິໂຄນແທ້ໆ 100%, ບໍ່ມີການປະສົມຢາງ, ບໍ່ມີການປະສົມສານເຄມີ, ສະນັ້ນປອດໄພ ແລະ ເຫັນຜົນຊັດເຈນ. ສຳລັບວິທີການນຳໃຊ້ໃຫ້ໜອງຊາຍແຂງໂຕ ແລະ ເອົາບ່ວງໂຕນີ້ມາສຸບໃສ່ໜອງຊາຍເຮົາໃຫ້ຈ້ຳກົກເນາະ. ບ່ວງໂຕນີ້ບໍ່ຄືຖົງຢາງອະນາໄມ, ເປັນບ່ວງກົມໆຄ້າຍໆຢາງກະຕິວເນາະ, ສຸບໃຫ້ມັນຈ້ຳກົກຂອງໜອງຊາຍເຮົາ ແລະ ໂຕບ່ວງໂຕນີ້ເນາະ ມັນຈະເຂົ້າໄປກະຕຸ້ນການແຂງໂຕຂອງໜອງຊາຍ, ເຮັດໃຫ້ໜອງຊາຍແຂງໂຕເຕັມທີ່ເຕັມ 100%. ມັນຈະຊ່ວຍແກ້ບັນຫາຂອງຄົນແກ່ຄົນເຖົ້າເນາະ ທີ່ວ່າມີບັນຫາເລື່ອງຂຶ້ນຊ້າລົງໄວ. ມັນຈະຂຶ້ນໄວພາຍໃນ 1 ຫາ 3 ນາທີເທົ່ານັ້ນ ແລະ ກໍຈະແຂງເຕັມຮ້ອຍເນາະ, ຈົນຜິວໜັງມັນເຕັງຕຶງຄ້າຍໆກັບຕອນທີ່ວ່າເຮົາເປັນໄວລຸ້ນເນາະ. ແລະ ກະເລື່ອງຂະໜາດ ຢາກບໍ່ຢາກມັນເພີ່ມຂຶ້ນຢ່າງແນ່ນອນ, ເພາະວ່າໂຕນີ້ມັນຈະເຂົ້າໄປກົດທັບເສັ້ນເລືອດ ເຮັດໃຫ້ຂອງເຮົານີ້ມັນຕຶງເບັ່ງຂຶ້ນເນາະ. ແຕ່ບໍ່ໄດ້ໝາຍຄວາມວ່າຈາກນິ້ວໂປ້ແລ້ວຈະໃຫຍ່ສ່ຳແຂນເລີຍ, ມັນບໍ່ແມ່ນເນາະ. ມັນຂຶ້ນກັບຄວາມສາມາດໃນການຂະຫຍາຍຂອງແຕ່ລະຄົນ, ເນື້ອໜັງບໍ່ຄືກັນ, ສະນັ້ນຜົນໄດ້ຮັບມັນຕ່າງກັນເນາະ. ເຊິ່ງວ່າຂອງເຮົານີ້ ເຮົາຈະແນະນຳຕາມຄວາມເປັນຈິງ, ກໍຄືວ່າມັນບໍ່ໄດ້ແມ່ນວ່າຈາກນິ້ວໂປ້ແລ້ວຈະມາເປັນແຂນເລີຍ. ເຮົາບໍ່ສາມາດທີ່ຈະບອກລູກຄ້າໄດ້ວ່າມັນຈະເພີ່ມຂຶ້ນຫຼາຍສ່ຳໃດ, ເພາະວ່າເຮົາບໍ່ເຫັນຂອງເດີມຂອງລູກຄ້າເນາະ. ສະນັ້ນເຮົາບໍ່ຮູ້ຢ່າງແນ່ນອນວ່າຈະມີຄວາມສາມາດໃຫຍ່ໄດ້ສ່ຳໃດ, ແລ້ວກະເຮົາບໍ່ກ້າບອກວ່າຈະໃຫຍ່ 8 ນິ້ວ 9 ນິ້ວ 10 ນິ້ວ, ອັນນີ້ມັນບອກບໍ່ໄດ້ຢ່າງແນ່ນອນ. ນອກຈາກແຂງໂຕເຕັມທີ່, ແຂງໂຕດີ ແລ້ວກະເພີ່ມຂະໜາດ ແລ້ວກະຍັງເຮັດໄດ້ດົນຂຶ້ນເນາະ. ສຳລັບຄົນທີ່ວ່າມີບັນຫາເລື່ອງນ້ຳແຕກໄວ ແຕ່ວ່າບໍ່ເຖິງຂັ້ນວ່າຮຸນແຮງເນາະ, ໂຕນີ້ກໍຊ່ວຍໄດ້. ເວລານ້ຳເຮົາອອກກໍຈະອອກບໍ່ໝົດ, ເພາະວ່າໂຕຊິລິໂຄນໂຕນີ້ເນາະ ມັນຈະກົດທັບທາງເດີນອະສຸຈິຂອງເຮົາ, ເຮັດໃຫ້ນ້ຳຂອງເຮົານີ້ອອກບໍ່ໝົດ, ແລ້ວອາລົມເຮົາຈະຍັງຄ້າງ ແລະ ສາມາດທີ່ຈະເຮັດຕໍ່ອີກກີ່ເທື່ອກໍໄດ້ເນາະ. ແລະ ທີ່ສຳຄັນ ຖ້າເຮົາບໍ່ຖອດ ຂອງເຮົາກໍຈະບໍ່ລົງ. ການເຮັດວຽກຂອງບ່ວງໂຕນີ້ກໍບໍ່ມີຫຍັງຊັບຊ້ອນເນາະ. ໂຕນີ້ມັນຈະເປັນບ່ວງກົມໆທີ່ເຮັດມາຈາກຊິລິໂຄນ, ມີຄວາມນິ້ມ ແລະ ກໍຍືດໄດ້ເນາະ. ສະນັ້ນເວລາເຮົາໃສ່ເຂົ້າໄປ ມັນຈະໄປກົດທັບເສັ້ນເລືອດ, ໝາຍຄວາມວ່າເວລາຂອງເຮົາແຂງໂຕເນາະ ເລືອດຈາກຮ່າງກາຍເຮົານີ້ມັນຈະໄຫຼເຂົ້າສູ່ອະໄວຍະເພດຂອງເຮົາ ແລະ ເຮັດໃຫ້ຂະໜາດມັນເບັ່ງຂຶ້ນຕຶງຂຶ້ນ, ນັ້ນໝາຍຄວາມວ່າເລືອດແລ່ນເຂົ້າເນາະ. ແລະ ກົງກັນຂ້າມ ເວລາເລືອດໄຫຼກັບ ຂອງເຮົາກໍຈະອ່ອນລົງທັນທີເນາະ. ສະນັ້ນໂຕບ່ວງຮັດໜອງຊາຍ Z Confident ໂຕນີ້ຄ່ອນຂ້າງຈະຕອບໂຈດເນາະ, ເພາະວ່າເວລາຂອງເຮົາແຂງໂຕແລ້ວເນາະ ເຮົາຊຸບໂຕນີ້ເຂົ້າໄປໃຫ້ມັນກົດທັບເສັ້ນເລືອດ ບໍ່ໃຫ້ເລືອດມັນໄຫຼກັບງ່າຍໆ. ສະນັ້ນມັນຈຶ່ງເປັນສາເຫດເຮັດໃຫ້ໜອງຊາຍເຮົານີ້ເບັ່ງໆ ແລ້ວກໍຕຶງໆຂຶ້ນ ແລ້ວກໍແຂງເນາະ ແລ້ວກໍແຂງດົນພ້ອມ. ແນ່ນອນ ຄຳຖາມທີ່ເກີດຂຶ້ນໃນໃຈຂອງລູກຄ້າແຕ່ລະຄົນກໍຕ້ອງຖາມວ່າ ຄັນຊັ້ນມັນບໍ່ເປັນອັນຕະລາຍບໍ? ມັນບໍ່ເປັນອັນຕະລາຍເນາະ, ເພາະວ່າໂຕບ່ວງໂຕນີ້ມັນເຮັດມາຈາກຊິລິໂຄນແທ້ໆ 100%, ມີຄວາມນິ້ມຄ້າຍກັບຢາງ ແຕ່ວ່າຈະນິ້ມກວ່າຢາງ ແລ້ວກໍຈະຍືດໄດ້ຫຼາຍກວ່າຢາງເນາະ. ສະນັ້ນເວລາມັນຕຶງເຕັມທີ່ ເລືອດມັນກໍໄຫຼກັບໄດ້ຄືເກົ່າ, ບໍ່ເປັນອັນຕະລາຍຢ່າງແນ່ນອນ. ໂຕນີ້ເປັນວັດຖຸດິບຊັ້ນດີ ແລ້ວກໍເປັນທີ່ຍອມຮັບກັນທົ່ວໂລກ, ມີການຜະລິດຂາຍຢູ່ທົ່ວໂລກເນາະ ສິນຄ້າປະເພດນີ້, ແຕ່ວ່າຄຸນນະພາບຈະບໍ່ເທົ່າກັນ. ແຕ່ວ່າສຳລັບເຮົາ ເຮົາເອົາຄຸນນະພາບເຕັມຮ້ອຍ, ໝາຍຄວາມວ່າເອົາຊິລິໂຄນແທ້ໆ 100% ບໍ່ປະສົມສານຢ່າງອື່ນເຂົ້າໄປເນາະ. ສະນັ້ນຄວາມປອດໄພ ແລະ ປະສິດທິພາບຕ້ອງມາກ່ອນ, ເພາະວ່າເຮົາເຂົ້າໃຈເຖິງຄວາມຕ້ອງການຂອງລູກຄ້າ ແລະ ກະຄວາມຄາດຫວັງຂອງລູກຄ້າຕໍ່ກັບສິນຄ້າທີ່ວ່າລູກຄ້າຈະຈົກເງິນຈ່າຍມາເນາະ. ສະນັ້ນມັນຕ້ອງຄຸ້ມຄ່າ ແລະ ກະປອດໄພ. ເຮົາກ້າເວົ້າໄດ້ເລີຍວ່າໂຕບ່ວງຮັດໜອງຊາຍ Z Confident ໂຕນີ້ມັນດີກວ່າການກິນຢາຫຼາຍເທົ່າເລີຍເນາະ, ເພາະວ່າໂຕບ່ວງໂຕນີ້ມັນເປັນອຸປະກອນ, ມັນໃສ່ແຕ່ພາຍນອກຢ່າງດຽວ, ໃສ່ສະເພາະຕອນທີ່ວ່າເຮົາຈະມີກິດຈະກຳ, ຖ້າບໍ່ມີກິດຈະກຳກໍບໍ່ຕ້ອງໃສ່ເນາະ. ສຳລັບຄົນທີ່ກິນຢາເນາະ ສັງເກດໄດ້ເລີຍວ່າອາການຂ້າງຄຽງທີ່ມັນເກີດຂຶ້ນຫຼັງຈາກທີ່ວ່າເຮົາກິນເຂົ້າໄປປະມານ 5 ນາທີ 10 ນາທີເນາະ, ເຮົາຈະຮູ້ສຶກເຈັບຫົວ ແລ້ວກະລາຍຕາ ອອກຮ້ອນໜ້າ ອອກຮ້ອນຫູ ແລ້ວກະແໜ້ນໜ້າເອິກ ຫາຍໃຈຟືດເນາະ ແລ້ວກະອອກຮ້ອນຕາມຕົນໂຕ, ບາງທີກະເຈັບແອວ. ມັນເປັນເອຟເຟັກທີ່ເກີດຈາກການກິນຢາທີ່ມັນກະທົບສ່ວນອື່ນໃນຮ່າງກາຍທີ່ມັນບໍ່ກ່ຽວຂ້ອງ, ທັງໆທີ່ເຮົາຢາກໄດ້ຈຸດດຽວໃນຂອງຂອງເຮົາເນາະ, ເປັນຫຍັງເຮົາຕ້ອງເອົາໄປຜ່ານຕັບໄຕໄສ້ພຸງສ່ວນອື່ນໆທີ່ມັນບໍ່ກ່ຽວຂ້ອງ? ໂຕນີ້ມັນຈຶ່ງເປັນທາງເລືອກທີ່ດີທີ່ສຸດ. ຈຸດເດັ່ນຂອງໂຕນີ້ຄືມັນເປັນອຸປະກອນ ບໍ່ແມ່ນຢາ, ໃສ່ແຕ່ພາຍນອກ, ບໍ່ມີຜົນກະທົບຕໍ່ພາຍໃນໃນຮ່າງກາຍ, ໃສ່ສະເພາະຕອນທີ່ວ່າເຮົາຈະເຮັດ. ແນ່ນອນ ໂຕນີ້ຄ່ອນຂ້າງຈະປອດໄພ ແລະ ກະເຫັນຜົນຊັດເຈນ ຈົນເຮົາກ້າຮັບປະກັນ, ຖ້າໃຊ້ແລ້ວມັນບໍ່ດີ, ໃຊ້ແລ້ວບໍ່ເຫັນຜົນ, ຍິນດີຄືນເງິນ 100% ເນາະ. ເຊິ່ງວ່າມັນນ້ອຍນັກນ້ອຍໜາທີ່ວ່າຈະມີຮ້ານອື່ນທີ່ວ່າກ້າເຮັດຄືເຮົາ. ສິນຄ້າທີ່ຂາຍໄປແລ້ວ ແລ້ວ ໃຊ້ບໍ່ດີ ໃຊ້ບໍ່ເຫັນຜົນ ແລະ ຄືນເງິນ 100% ຫາຍາກທີ່ສຸດ. ສິນຄ້າໂຕນີ້ເຮົາແນະນຳພິເສດເນາະ ສຳລັບຄົນທີ່ວ່າມີອາຍຸ ຫຼືວ່າຜູ້ເຖົ້າຜູ້ແກ່ທີ່ວ່າຍັງຢາກໃຫ້ຄວາມສຸກກັບຄອບຄົວ ແຕ່ບາງຄັ້ງເນາະ ສະພາບຮ່າງກາຍມັນບໍ່ໄຫວເນາະ ມັນເສື່ອມໄປຕາມສັງຂານເນາະ ໂຕນີ້ເຮົາຫຼີກລ່ຽງບໍ່ໄດ້ ແຕ່ວ່າຄວາມສຸກຂອງຄອບຄົວກໍສຳຄັນ. ສະນັ້ນເນາະ ປະເພດຢາກະຕຸ້ນຄວນຈະຫຼີກລ່ຽງ ເພາະວ່າຄົນທີ່ວ່າມີອາຍຸນີ້ກໍຈະມີພະຍາດປະຈຳໂຕ ຄວາມດັນ, ຕັງຊົງ, ເບົາຫວານ ຫຼືວ່າອື່ນໆ ທີ່ມັນບໍ່ຄວນຈະເພີ່ມຄວາມສ່ຽງເຂົ້າໄປໃນຮ່າງກາຍເນາະ. ຄົນທີ່ວ່າມີຕັງຊົງ ຫຼືວ່າຄວາມດັນສູງນີ້ ບໍ່ຄວນຈະກິນຢາກະຕຸ້ນ ເພາະວ່າເວລາກິນຢາກະຕຸ້ນເຂົ້າໄປ ມັນຈະບີບຫົວໃຈ ເຮັດໃຫ້ຫົວໃຈບີບເລືອດແຮງ ເສັ້ນເລືອດນຳສະໝອງ ເສັ້ນເລືອດນຳຕົ້ນໂຕມັນກະຕີບ. ຄົນທີ່ວ່າມີອາຍຸ ມັນມີໂອກາດທີ່ຈະເຮັດໃຫ້ເສັ້ນເລືອດແຕກໃນສະໝອງ ຫຼືວ່າເສັ້ນເລືອດແຕກໃນສ່ວນອື່ນໆໃນຮ່າງກາຍ ຄວນຫຼີກລ່ຽງເປັນທີ່ສຸດ. ຫຼືວ່າບາງຄັ້ງເນາະ ຄົນທີ່ວ່າມີພະຍາດປະຈຳໂຕກໍຈະມີຢາກິນປະຈຳ ຖ້າກິນຢາກະຕຸ້ນເຂົ້າໄປ ບາງຄັ້ງຢາຕໍ່ຢາມັນໄປກະທົບກັນເອງ ແລະ ເຮັດໃຫ້ສົ່ງຜົນເສຍຕໍ່ກັບຮ່າງກາຍ. ສະນັ້ນຄວນຫຼີກລ່ຽງ. ໂຕນີ້ເປັນທາງເລືອກທີ່ດີທີ່ສຸດ ເພາະວ່າເປັນອຸປະກອນໃຊ້ແຕ່ພາຍນອກ. ອັນນີ້ບໍ່ແມ່ນວ່າເຮົາມາຫຼໍ່ຂາຍ ຫຼືວ່າໂຄສະນາໂອ້ອວດເກີນຈິງເນາະ ແຕ່ວ່າຢາກໃຫ້ລອງເບິ່ງກ່ອນ. ໂຕນີ້ມັນເປັນທາງເລືອກທີ່ດີ ບໍ່ຕ້ອງເຊື່ອເຮົາກໍໄດ້ເນາະ ແຕ່ວ່າໃຫ້ໄປຄິດເບິ່ງວ່າໂຕທີ່ເຮົານຳສະເໜີມາມັນແມ່ນຄວາມຈິງບໍ່. ຖ້າແມ່ນຄວາມຈິງ ມັນກໍຕ້ອງໄດ້ຜົນຢ່າງແນ່ນອນ ເຮົາກ້າຮັບປະກັນໃຫ້. ອັນນີ້ຄວາມໝັ້ນໃຈຈາກຜູ້ຂາຍເນາະ ຈັນຍາບັນຄົນຂາຍຕໍ່ກັບຜູ້ບໍລິໂພກເນາະ. ແລະ ອີກໜຶ່ງບັນຫາໃຫຍ່ສຳລັບຄົນລາວເຮົາເນາະ ນັ້ນກໍຄືບັນຫາເລື່ອງນ້ຳແຕກໄວ ເຊິ່ງວ່າເປັນບັນຫາໃຫຍ່ໃນຄອບຄົວເນາະ ເພາະວ່າຄວາມສຸກມັນສັ້ນເກີນໄປ. ບາງຄົນບໍ່ມີຮອດໂອກາດທີ່ຈະໄດ້ເດົາເຕັມທີ່ຄືໝູ່ເນາະ ແປັບໆເນາະ ຖູໄປຖູມາອອກແລ້ວເນາະ. ສະນັ້ນມັນບໍ່ເຕັມທີ່ ຄວາມສຸກຂອງຄອບຄົວມັນສັ້ນ ຜູ້ຍິງຫງຸດຫງິດ ຜູ້ຍິງໃຈຮ້າຍ ເປັນບັນຫາທະເລາະວິວາດກັນໃນຄອບຄົວ. ບາງທີກໍເປັນບັນຫາຂັ້ນເລີກລາກັນກໍມີ ເພາະວ່າມັນບໍ່ເຕັມທີ່. ບາງທີຜູ້ຍິງກໍຄວາມຕ້ອງການຫຼາຍ ບາງທີຜູ້ຊາຍກໍບໍ່ເຕັມທີ່ ຮ່າງກາຍມັນບໍ່ພ້ອມເນາະ. ສະນັ້ນຫຼາຍຄົນຫາທາງເລືອກມາເລື້ອຍໆ ແລ້ວກໍເສຍເງິນໄປແລ້ວບໍ່ແມ່ນໜ້ອຍ ແລ້ວກໍບໍ່ເຫັນຜົນເນາະ. ເພາະວ່າບັນຫາເຫຼົ່ານີ້ມັນເກີດຈາກສາມສາເຫດໃຫຍ່ໆ. ໜຶ່ງ ຄືຄວາມເສື່ອມຂອງຮ່າງກາຍ ໂຕນີ້ແກ້ຍາກ. ບັນຫາທີສອງ ຄືການແຂງໂຕບໍ່ເຕັມທີ່ ກິນຢາກໍໄດ້ຢູ່. ບັນຫາທີສາມ ຄືເກີດຈາກສຳຜັດທີ່ວ່າມັນໄວເກີນໄປ ເຮັດຈັ່ງໃດກໍແຕກໄວ ແລ້ວກໍແຕກໄວກວ່າໝູ່ອີກ 1 2 3 ນາທີ ແຕກແລ້ວເນາະ. ອັນນີ້ຜູ້ຍິງຫງຸດຫງິດທີ່ສຸດເນາະ. ສຳລັບໃຜທີ່ວ່າກຳລັງມີບັນຫາເຫຼົ່ານີ້ ເຮົາແນະນຳໂຕນີ້ເປັນພິເສດເນາະ. ເຮົາເຄີຍລອງສິນຄ້າມາຫຼາຍໂຕ ແຕ່ທຸກໂຕຮູ້ສຶກວ່າມັນອ່ອນເກີນໄປ. ແຕ່ວ່າໂຕນີ້ເນາະ ຢາມາລັດເຈນ ກ້າຮັບປະກັນ ຖ້າໃຊ້ແລ້ວບໍ່ດີ ໃຊ້ບໍ່ເຫັນຜົນ ມາເອົາເງິນຄືນ ໃຊ້ຄູ່ກັນກັບບ່ວງໄດ້ນະ. ວິທີການນຳໃຊ້ ແກະເອົາເຈວທາງໃນແຄບຊູນໂຕນີ້ມາທາທີ່ອະໄວຍະເພດຂອງເຮົາ ແລ້ວປະໄວ້ 30 ນາທີ ຈັ່ງຄ່ອຍເຮັດ ໂດຍທີ່ວ່າບໍ່ຕ້ອງລ້າງອອກ. ໂຕນີ້ຈະປອດໄພທັງຜູ້ທີ່ໃຊ້ ແລ້ວກໍປອດໄພທັງຜູ້ທີ່ວ່າເຮົາຈະໄປນອນນຳເນາະ. ໂຕນີ້ເປັນພຽງຢາຊາອ່ອນໆເນາະ ເພາະວ່າຄົນທີ່ວ່າມີບັນຫາເລື່ອງນ້ຳແຕກໄວທີ່ເກີດຈາກສຳຜັດໄວເກີນໄປ ຕ້ອງເອົາຫຍັງກໍໄດ້ທີ່ມາທາໃຫ້ມັນຊາລົງໜ້ອຍໜຶ່ງເນາະ. ເວລາເຮົາໃສ່ໂຕນີ້ເຂົ້າໄປ ມັນຈະເຮັດໃຫ້ຮູ້ສຶກຊາໆ. ຖ້າວ່າມັນຊາແຮງເກີນໄປ ກະບໍ່ຕ້ອງທາໝົດເນາະ ແບ່ງເອົາແລ້ວມາທາໃສ່ຂອງເຮົາ. ສຳລັບຄົນທີ່ວ່າຢາກຫຼິ້ນດົນໆ ຢາກເຮັດເຕັມທີ່ເນາະ ເພາະວ່າບໍ່ໄດ້ເຮັດເຕັມທີ່ມາດົນແລ້ວຫັ້ນນະ ບາງທີແຕກໄວຕະຫຼອດ ແຕກໄວຕະຫຼອດ ກໍເລີຍບໍ່ໄດ້ເຮັດດົນ ບໍ່ໄດ້ເດົາເຕັມທີ່ຄືໝູ່ເນາະ. ສະນັ້ນເຮົາແນະນຳໃຫ້ໃຊ້ແພັກຄູ່ກັນ ໂຕບ່ວງຮັດນ້ອງຊາຍ ແຊັດຄອນຟີເດັນນີ້ ກັບຢາມາລາທອນເນາະ. ໂຕບ່ວງນີ້ຈະຊ່ວຍເລື່ອງການແຂງໂຕ ແລ້ວກະແຂງດົນ ແຂງເຕັມທີ່. ໂຕຢາມາລາທອນຈະຊ່ວຍໃຫ້ເຮັດໄດ້ດົນເນາະ. ຖ້າໃຊ້ຄູ່ກັນນີ້ ເໝາະເລີຍ ຄົນທີ່ວ່າມັກຫຼິ້ນມັກທ່ຽວ ຄົນທີ່ຫຼິ້ນນອກບ້ານ ມີຜູ້ແຊຜູ້ສາວນ້ອຍເນາະ ເອົາໂຕນີ້ໄປໃຊ້ຄູ່ກັນ ປອດໄພທັງສອງ ໃຊ້ແຕ່ພາຍນອກເນາະ ເປັນອຸປະກອນ ແລ້ວກະເປັນຢາພາຍນອກ ສະນັ້ນປອດໄພ ແລ້ວກະເຫັນຜົນຊັດເຈນເນາະ. ຄົນທີ່ວ່າມັກຫຼິ້ນມັກທ່ຽວແທ້ໆ ແນະນຳຄູ່ກັນເລີຍເດີ. ສຳລັບທ່ານໃດທີ່ວ່າເຫັນໂຄສະນາຂອງເຮົາໃນຊຸດທີ່ຜ່ານມາ ກໍຈະສັງເກດໄດ້ວ່າເນາະ ການຕະຫຼາດ ຫຼືວ່າການສື່ສານກັບລູກຄ້າຂອງເຮົາຄ່ອນຂ້າງຈະຊັດເຈນກວ່າທຸກໆບ່ອນທີ່ວ່າເຂົາເຈົ້າຂາຍເນາະ. ເຮົາບໍ່ມີຄວາມຈຳເປັນທີ່ຈະອ້ອມຄ້ອມ ຄວາມຈິງກໍຄືຄວາມຈິງ ຕົງໄປຕົງມາເນາະ. ສິນຄ້າດີກໍວ່າດີ ສິນຄ້າບໍ່ດີກໍວ່າບໍ່ດີເນາະ. ແລ້ວກະເຮົາເຂົ້າໃຈເຖິງຄວາມຕ້ອງການ ແລ້ວກະຄວາມຄາດຫວັງຂອງລູກຄ້າເປັນຢ່າງດີເນາະ ເພາະວ່າລູກຄ້າຈົກເງິນຈ່າຍ ລູກຄ້າກໍຕ້ອງຢາກໄດ້ປະສິດທິພາບ ຢາກໄດ້ຄຸນນະພາບຂອງສິນຄ້າທີ່ມັນດີເນາະ. ສະນັ້ນເຮົາເຂົ້າໃຈ ເຮົາຈຶ່ງພະຍາຍາມນຳສະເໜີທຸກແງ່ມຸມຂອງສິນຄ້າ ທຸກວິທີການຂອງສິນຄ້າ ໃຫ້ລູກຄ້າໄດ້ເຂົ້າໃຈກ່ອນຕັດສິນໃຈຊື້ເນາະ. ສຳລັບການຂາຍສິນຄ້າອອນລາຍເນາະ ຕໍ່ໃຫ້ຄຳໂຄສະນາໂອ້ອວດດີປານໃດກໍຕາມ ຖ້າວ່າຄຸນນະພາບຂອງສິນຄ້າມັນບໍ່ໄດ້ ຫຼືວ່າມັນບໍ່ດີເນາະ ລູກຄ້າກໍບໍ່ມີທາງທີ່ຈະມາຊື້ຊ້ຳ ຫຼືວ່າບອກຕໍ່ ຈະຂາຍໄດ້ແຕ່ຄັ້ງດຽວ. ໃຊ້ວິຈາລະນະຍານໃນການເລືອກຊື້ສິນຄ້າ ເລືອກຊື້ກັບຄົນທີ່ໜ້າເຊື່ອຖື ເລືອກຊື້ກັບຄົນທີ່ໄວ້ວາງໃຈໄດ້ ເລືອກຊື້ກັບຄົນທີ່ກ້າຮັບປະກັນ ເລືອກຊື້ກັບຄົນທີ່ຈະຮັບຜິດຊອບເຮົາໄດ້ເນາະ. ສະນັ້ນເບິ່ງດີໆ ບາງທີເຮົາຕົກເປັນເຫຍື່ອຂອງສາຂາຍ່ອຍຂອງບໍລິສັດໃຫຍ່ອີກເນາະ. ບາງທີນີ້ຊື້ສິນຄ້າຈາກບໍລິສັດໃຫຍ່ມາຂາຍຍ່ອຍເນາະ ເວົ້າງ່າຍໆກໍຄືເປັນຕົວແທນ ແລ້ວກໍບໍ່ໄດ້ຮູ້ ບໍ່ໄດ້ເຂົ້າໃຈເລື່ອງການເຮັດວຽກຂອງສິນຄ້າ ໜ້າທີ່ຂອງຕົວຢາ ບາງທີເອົາໄປເອົາມາບໍ່ຮູ້ຈັກຢ່າງເລີຍກ່ຽວກັບສິນຄ້າ ຢາກໄດ້ແຕ່ເງິນຢ່າງດຽວເນາະ. ເວລາເຮົາຈະຊື້ສິນຄ້າ ພະຍາຍາມສອບຖາມຂໍ້ມູນໃຫ້ມັນຊັດເຈນ. ຖ້າວ່າຄົນຂາຍມີຄວາມຮູ້ກ່ຽວກັບຕົວສິນຄ້າ ແລ້ວກໍມີຄວາມໝັ້ນໃຈກ່ຽວກັບສິນຄ້າ ກໍຈັ່ງຄ່ອຍຕັດສິນໃຈຊື້. ນອກຈາກທີ່ວ່າເຮົານຳສະເໜີມາທັງໝົດນີ້ແລ້ວເນາະ ເຮົາຍັງມີສິນຄ້າຕົວອື່ນໆອີກທີ່ວ່າເຮົາບໍ່ໄດ້ເອົາມານຳສະເໜີໃນມື້ນີ້ເນາະ ບໍ່ວ່າຈະເປັນປ້ຳເພື່ອເພີ່ມຄວາມຍາວ ຫຼືວ່າດັດໜອງຊາຍທີ່ວ່າຄົດໃຫ້ກັບມາຊື່ ຫຼືວ່ານ້ຳມັນນວດຂອງອິນເດຍທີ່ວ່າເພີ່ມຂະໜາດໃຫ້ໃຫຍ່ເນາະ ເປັນການຂະຫຍາຍຫຼອດເລືອດ ເຮັດໃຫ້ເລືອດໄຫຼເຂົ້າໄດ້ຫຼາຍຂຶ້ນ ແລ້ວກະຂະໜາດມັນເພີ່ມຂຶ້ນຢ່າງແນ່ນອນ ແລ້ວກະເຫັນຜົນຊັດເຈນເນາະ ແລ້ວກະມີທັງ ອຢ ມີທັງມາດຕະຖານ GMP ມີຄວາມປອດໄພ ແລະ ເຫັນຜົນຊັດເຈນ ລາຄາ 250,000 ກີບເນາະ ໂຕນ້ຳມັນນວດ ແລ້ວກະມີປ້ຳສັກແບບນີ້ກະມີເດີ ແລ້ວກະມີອຸປະກອນ ມີຂອງປອມຜູ້ຍິງ ມີຂອງປອມຜູ້ຊາຍ ມີໂຕເຈວຫຼໍ່ລື່ນ ມີຢາກະຕຸ້ນຜູ້ ຜູ້ຍິງຜູ້ຊາຍ ມີຄົບໝົດເນາະ ແຕ່ວ່າເຮົາຈະບໍ່ໄດ້ນຳສະເໜີທັງໝົດ ເພາະວ່າໂຄສະນາມັນຈະຍາວເກີນໄປ. ສະນັ້ນທ່ານໃດທີ່ວ່າຢາກເຫັນສິນຄ້າເພີ່ມເຕີມ ຫຼືວ່າຢາກຮູ້ວິທີການນຳໃຊ້ທັງໝົດ ກະມີແຕ່ທັກມາເບີແອັບທີ່ຂຶ້ນໜ້າຈໍໃນຕອນນີ້ ຫຼືວ່າໂທມາເລີຍກໍໄດ້ເນາະ. ເຮົາຈະໃຫ້ຂໍ້ມູນເອງ ເຮົາຈະບໍ່ໃຫ້ພະນັກງານຮັບສາຍເນາະ ເຮົາຈະເປັນຄົນຕອບຂໍ້ມູນເອງທັງໝົດ. ສະນັ້ນທຸກຢ່າງທີ່ເຮົາລົມກັນເປັນຄວາມລັບແນ່ນອນເນາະ ຫາຍຫ່ວງເລີຍ ບໍ່ຕ້ອງກັງວົນວ່າຂໍ້ມູນຈະແຜ່ກະຈາຍເນາະ. ມີແຕ່ທັກມາເລີຍເດີ ເບີທີ່ຂຶ້ນໜ້າຈໍໃນຕອນນີ້ ຫຼືວ່າໂທມາເລີຍ ເຮົາຈະເປັນຄົນຮັບສາຍເອງ.